ລາຍງານເຫດຄົນເບື່ອເຫັດ 10 ຄົນເຂົ້າປິ່ນປົວຢູ່ໂຮງໝໍນ້ອຍນາໂຮມ ເມືອງແບງ ແຂວງອຸດົມໄຊ. ຂ່າວເມືອງແບງ ແຂວງອຸດົມໄຊ ລາຍງານວ່າ ວັນທີ 21 ພຶດສະພາ 2026 ຫ້ອງການສາທາລະນະສຸກເມືອງແບງ ແຂວງອຸດົມໄຊ ໄດ້ຮັບແຈ້ງຈາກປະຊາຊົນວ່າ ມີປະຊາຊົນຈຳນວນໜຶ່ງທີ່ໄປເຮັດວຽກຂົນສົ່ງອຸປະກອນຕິດຕັ້ງເສົາວັດແທກພະລັງງານລົມຂອງບໍລິສັດ CGN ເຕັກໂນໂລຊີລາວຈຳກັດ ຢູ່ພູຫຍ້າຄາ ເຂດນາໂຮມ ເມືອງແບງ ແຂວງອຸດົມໄຊ ໄດ້ບໍລິໂພກເຫັດປ່າ ແລະ ເບື່ອເຫັດປ່າຈຳນວນ 10 ຄົນ. ໃນນີ້ ປະຊາຊົນບ້ານພູລຸງ ສີ່ຄົນ, ບ້ານກອນຄຳ ສອງຄົນ, ບ້ານຫ້ວຍລາ ໜຶ່ງຄົນ, ບ້ານແບງຄຳ ໜຶ່ງຄົນ, ບ້ານຕົງທູນ ໜຶ່ງຄົນ ແລະ ບ້ານຈັນໃໝ່ ໜຶ່ງຄົນ. ປະຊາຊົນຈຳນວນນີ້ບໍ່ແມ່ນປະຊາຊົນເຂດນາໂຮມທັງໝົດ. ສະນັ້ນ, ທາງຫ້ອງການສາທາລະນະສຸກເມືອງແບງ ແຂວງອຸດົມໄຊ ຈຶ່ງໄດ້ສົ່ງທີມແພດສຸກເສີນ ພ້ອມຢາ ແລະ ອຸປະກອນການແພດຈຳນວນໜຶ່ງ ຂຶ້ນເມືອເພື່ອສົມທົບກັບພະນັກງານແພດໝໍຢູ່ໂຮງໝໍນ້ອຍນາໂຮມ ລົງກວດກາ ແລະ ແກ້ໄຂເບື້ອງຕົ້ນ. ຜ່ານການປະເມີນພົບວ່າ ຄົນເຈັບມີອາການຕໍ່ລະບົບລະລາຍ, ຮາກ, ຖອກທ້ອງ ແລະ ໄດ້ໃຫ້ການປະຖົມພະຍາບານແກ້ໄຂສຸກເສີນ ເພື່ອນຳໄປສົ່ງໂຮງໝໍເມືອງແບງ. ສະນັ້ນ, ໃນຊ່ວງລໍຖ້າການຮັບສົ່ງໄປໂຮງໝໍເມືອງນັ້ນ ອາດໃຊ້ເວລາຍາວນານ ເນື່ອງຈາກເສັ້ນທາງດັ່ງກ່າວມີໄລຍະ 28 ກິໂລແມັດ, ເປັນທາງທີ່ຫຍຸ້ງຍາກກັນດານ ແລະ ທັງເປັນເຂດພູດອຍ, ບວກກັບມີຝົນຕົກ. ດັ່ງນັ້ນ, ປະຊາຊົນທີ່ເຄີຍປະຕິບັດແກ້ໄຂປະຖົມພະຍາບານຕາມພູມປັນຍາຊາວບ້ານ ທີ່ເຄີຍໃຊ້ໄດ້ຜົນມາກ່ອນ, ຈຶ່ງໄດ້ໃຫ້ພວກກ່ຽວນອນຢູ່ໃນຂຸມດິນສາກ່ອນ ເພື່ອບັນເທົາອາການເບື່ອເມົາເຫັດປ່າດັ່ງກ່າວ ຕາມຄວາມເຊື່ອຂອງຊາວບ້ານ. ຈາກນັ້ນມາຮອດເວລາ 13 ໂມງ 30 ນາທີ, ຄົນເຈັບທັງໝົດແມ່ນຖືກນຳສົ່ງຮອດໂຮງໝໍເມືອງແບງ ແລະ ໄດ້ຮັບການປິ່ນປົວຕາມຫຼັກວິຊາການຂອງແພດໝໍຢ່າງໃກ້ຊິດ. ມາຮອດວັນທີ 22 ພຶດສະພາ 2026 ເຫັນວ່າຄົນເຈັບແຕ່ລະຄົນມີອາການດີຂຶ້ນຫຼາຍ ແລະ ປັດຈຸບັນຍັງສືບຕໍ່ປິ່ນປົວຕິດຕາມຢ່າງໃກ້ຊິດຈາກທີມງານແພດໝໍ. ຕໍ່ກັບສື່ສັງຄົມອອນລາຍທີ່ໄດ້ໂພສພາບ ແລະ ເນື້ອຫາທີ່ບິດເບືອນຄວາມຈິງ ວ່າໂຮງໝໍເມືອງບໍ່ມີຢາປິ່ນປົວນັ້ນ ແມ່ນບໍ່ມີມູນຄວາມຈິງ. ດັ່ງນັ້ນ, ຂໍໃຫ້ທຸກທ່ານທີ່ນຳໃຊ້ສື່ສັງຄົມອອນລາຍ ຈົ່ງຕິດຕາມ ແລະ ບໍລິໂພກຂ່າວຢ່າງມີສະຕິ.